ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບຈີນເທົາໄທເທົາ ທ່ານຜູ້ຊົມ. ເຊິ່ງເມື່ອກ່ອນນັ້ນ ພວກເຮົາມັກຈະໄດ້ຍິນພວກບັນດາຢູທູບເບີ ພວກຄຣີເອເຕີ ພວກນັກສ້າງຄອນເທັນ ຫຼືວ່າບັນດາສຳນັກຂ່າວກະແສຫຼັກ ແລະກໍກະແສຮອງຂອງໄທນັ້ນ ມັກອອກມາສະເໜີໜ້າ ຫຼືວ່າມັກອອກມານຳສະເໜີຂ່າວໆ ຫຼືວ່າຂໍ້ມູນຂ່າວສານຕ່າງໆ ກ່ຽວກັບພວກຕົ້ມຕຸນຜ່ານລະບົບອອນລາຍ ຫຼືວ່າພວກແກ້ງຄໍເຊັນເຕີນີ້ນະ. ສ່ວນຫຼາຍແລ້ວນີ້ ເຂົາຈະເວົ້າວ່າພວກນີ້ເປັນຈີນເທົາທັງນັ້ນ ທ່ານຜູ້ຊົມ. ຂ້າພະເຈົ້າເອງກໍບໍ່ຮູ້ວ່າທີ່ໄປທີ່ມາຂອງຄຳວ່າຈີນເທົາ ມັນເປັນແນວໃດ ທ່ານຜູ້ຊົມ. ຄຳວ່າເທົານີ້ໃນພາສາອັງກິດມັນເອີ້ນວ່າເກຣເນາະ, ເກຣກໍຄືສີຂີ້ເຖົ້ານີ້ແຫຼະ, ມັນບໍ່ຢາກແຈ້ງ ມັນບໍ່ຢາກຂາວ, ຊິຂາວກໍບໍ່ຂາວ ສີດຳກໍບໍ່ດຳເນາະ, ຄັນຊິເວົ້າຫັ້ນນະ ມັນປະມານນັ້ນແຫຼະ. ແລະຈີນເທົາກໍຄືຊິເປັນລັກສະນະໄປຊັ້ນ, ຊິວ່າຊິຜິດກົດໝາຍແທ້ກໍບໍ່ຜິດ, ວ່າຊິຖືກກົດໝາຍແທ້ກໍຄືຊິບໍ່ຖືກ, ຊິປະມານນັ້ນ. ເຊິ່ງຄຳເວົ້າດັ່ງກ່າວນັ້ນ ເມື່ອກ່ອນນັ້ນກໍຄືບັນດາສຳນັກຂ່າວທັງຫຼາຍຂອງໄທນັ້ນ ກໍມັກຊິເວົ້າແບບຊັ້ນແຫຼະ. ເທົາ ເທົາ ເທົານີ້ ສ່ວນຫຼາຍແລ້ວມັກຈະເປັນກ່າວຫາກ່ຽວກັບຈີນທັງນັ້ນ ແລະບໍ່ວ່າຈະເປັນພວກນັກສ້າງຄອນເທັນ ພວກບັນດາຢູທູບເບີ ພວກຄຣີເອເຕີ ພວກສຳນັກຂ່າວກະແສຫຼັກ ແລະກໍກະແສຮອງຂອງໄທທັງຫຼາຍນັ້ນ ຈະເວົ້າອອກມາແລ້ວ ຫຼືວ່າຈະນຳສະເໜີຂ່າວກ່ຽວກັບຈີນເທົາມາເປັນທີ່ຮຽບຮ້ອຍແລ້ວ ກໍຍັງມີພວກນັກເລງຄີບອດອີກໃດ໋. ພວກນັກເລງຄີບອດນີ້ບໍ່ໜ້ອຍ ທ່ານຜູ້ຊົມ ທີ່ໄດ້ພາກັນອອກມາສະແດງຄວາມຄິດຄວາມເຫັນກ່ຽວກັບພວກເທົາໆນີ້ນະ, ກໍບອກວ່າ ໂອ້ຍ ພວກເຮັດຜິດກົດໝາຍແນວນັ້ນແນວນີ້ ຢູ່ປະເທດນັ້ນປະເທດນີ້ ລ້ວນແລ້ວແຕ່ແມ່ນຈີນເທົາທັງນັ້ນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ເຂົາເຈົ້າມີຄວາມເຫັນ ແລະກໍສະແດງອອກບົນສື່ໂຊຊຽວມີເດຍ ໂດຍສະເພາະແມ່ນຢູ່ໃນປະເທດໄທນັ້ນ. ອັນໃດທີ່ກ່ຽວຂ້ອງກັບການກະທຳຜິດກົດໝາຍ ບໍ່ວ່າຈະເປັນການຄ້າການຂາຍຜິດກົດໝາຍ, ໂຮງຈັກໂຮງງານອຸດສາຫະກຳທີ່ກໍ່ມົນລະພິດ ຫຼືອີ່ຫຍັງຕ່າງໆນີ້ນະ, ຄົນໄທຈຳນວນບໍ່ໜ້ອຍເດ້ ກໍມັກຖິ້ມໂທດໃຫ້ປະເທດຈີນ, ໂດຍສະເພາະຖິ້ມໂທດໃຫ້ຄົນຈີນນີ້ວ່າ ພວກຈີນເທົານີ້ແຫຼະ ທີ່ເຂົ້າມາເຄື່ອນໄຫວຜິດກົດໝາຍຢູ່ໃນປະເທດໄທແນວນັ້ນແນວນີ້ ຫຼືເຄື່ອນໄຫວຜິດກົດໝາຍຢູ່ໃນປະເທດເພື່ອນບ້ານ, ບໍ່ວ່າຈະເປັນປະເທດກຳປູເຈຍບໍ, ປະເທດລາວບໍ, ປະເທດພະມ້າ ຫຼືປະເທດຫວຽດນາມກໍແລ້ວແຕ່ ທ່ານຜູ້ຊົມ. ເຂົາເຈົ້າຈະຕີລວດກວດພຽງເປັນສຽງດຽວກັນວ່າ ອັນພວກເຮັດຜິດກົດໝາຍນັ້ນ ຫົວໂປ້ໃຫຍ່ເນາະ ຫຼືວ່າຄົນທີ່ເປັນຕົວການຫຼັກ ໜ້າຈະເປັນອັນຈີນນັ້ນແຫຼະ, ເຊິ່ງເຂົາເອີ້ນວ່າຈີນເທົາ ຈີນເທົາ. ແລະຄຳວ່າຈີນເທົານີ້ ຕາມທີ່ຂ້າພະເຈົ້າສັງເກດເນາະ, ຕາມທີ່ຂ້າພະເຈົ້າສັງເກດ ແລະກໍຕິດຕາມຂໍ້ມູນຂ່າວສານມາເກືອບວ່າຫຼາຍສົມຄວນນັ້ນແຫຼະ ທ່ານຜູ້ຊົມ. ຈີນເທົານີ້ມັນເກີດຂຶ້ນມາຕອນທີ່ໄທເຮັດສົງຄາມຍາດຊີກດິນແດນກັນກັບກຳປູເຈຍນີ້ໄດ໋ ທ່ານຜູ້ຊົມ. ເຊິ່ງໃນຕອນນັ້ນກໍມີການກ່າວຫາກັນໄປມາ, ໂດຍສະເພາະແມ່ນບັນດາພວກຢູທູບເບີ, ພວກຄຣີເອເຕີ, ພວກນັກສ້າງຄອນເທັນ ຫຼືວ່າບັນດາສຳນັກຂ່າວ, ນັກວິຊາການທັງຫຼາຍຂອງໄທນີ້ ກໍມັກຈະໂຍນບາບໄປໃຫ້ປະເທດກຳປູເຈຍວ່າ ໂອ້ ຢູ່ປະເທດກຳປູເຈຍນີ້ມີຈີນເທົາເຕັມບ້ານເຕັມເມືອງແນວນັ້ນແນວນີ້ເດ້. ແລະກໍນອກຈາກຈີນເທົາແລ້ວ ກໍຍັງມີຂະເໝນເທົາອີກເດ້. ຄືພວກນີ້ນະ ໄປຕັ້ງຖານປະຕິບັດການອີ່ຫຍັງຕ່າງໆ ຫຼອກລວງຜ່ານລະບົບອອນລາຍ ເປັນແກ້ງຄໍເຊັນເຕີ ເປັນແກ້ງສະແກມເມີນີ້ ຢູ່ອີ່ຫຍັງເກາະ ແຖວປອຍເປດບໍ ແຖວດ່ານຊາຍແດນລະຫວ່າງໄທກັບກຳປູເຈຍນັ້ນ ເຕັມນະ ເຫັນບໍ່? ອັນຄົນໄທທັງຫຼາຍກໍບອກວ່າ ໂອ້ຍ ອັນສູນນັ້ນສູນນີ້ ລ້ວນແລ້ວແຕ່ແມ່ນຄົນຈີນແຫຼະເຂົ້າໄປບັນຊາການ, ສູນນັ້ນສູນນີ້ ລ້ວນແລ້ວແຕ່ແມ່ນລັດຖະບານກຳປູເຈຍອຳນວຍຄວາມສະດວກໃຫ້ອັນຈີນເທົາມາຕັ້ງເປັນຖານປະຕິບັດການຕົວະຍົວະຫຼອກລວງ ແລ້ວກໍສ້າງຄວາມເດືອດເນື້ອຮ້ອນໃຈໃຫ້ກັບປະຊາຊົນຂອງປະເທດເພື່ອນບ້ານ, ໂດຍສະເພາະແມ່ນປະຊາຊົນໄທນີ້ແຫຼະ. ອັນນັ້ນເຮົາມັກໄດ້ຍິນມາໂດຍຕະຫຼອດ ທ່ານຜູ້ຊົມ. ແຕ່ວ່າສູນດັ່ງກ່າວນັ້ນ ຕາມທີ່ຂ້າພະເຈົ້າຕິດຕາມຂ່າວໆອີກຟາກໜຶ່ງ ໂດຍສະເພາະແມ່ນຈາກທາງການຂອງປະເທດກຳປູເຈຍນັ້ນ, ເມື່ອກຳປູເຈຍ ຕຳຫຼວດກຳປູເຈຍນີ້ເຂົ້າໄປກວດຍຶດ ເຂົ້າໄປປາບປາມເນາະ ເຂົ້າໄປປາບປາມສູນທີ່ອັນໄທເອີ້ນວ່າມີຈີນເທົາເປັນຫົວໜ້າໃຫຍ່ ແລ້ວກໍເປັນຜູ້ອັນດຳເນີນທຸລະກິດໂຕນີ້ ເວົ້າງ່າຍໆເນາະ. ປາກົດວ່າຄົນກຳປູເຈຍນັ້ນ ຫຼືວ່າຕຳຫຼວດກຳປູເຈຍນັ້ນ ກວດຍຶດວັດຖຸອຸປະກອນຕ່າງໆໄດ້ເປັນຈຳນວນຫຼາຍ ແລະທີ່ສຳຄັນ ສາມາດຈັບກຸມຄຸມຂັງຄົນໄທທີ່ເປັນແກ້ງສະແກມເມີ, ແກ້ງກໍ່ອາຊະຍາກຳ ຫຼືວ່າອັນເຂົ້າໄປມີສ່ວນຮ່ວມໃນຂະບວນການພວກແກ້ງຄໍເຊັນເຕີນີ້ນະ ບັກຫຼາຍໆ ເປັນໝື່ນ ທ່ານຜູ້ຊົມ. ອັນນັ້ນຄືອັນໜຶ່ງ ສິ່ງທີ່ພວກເຮົາປາກົດເຫັນເປັນຂ່າວຢ່າງຊັດເຈນ. ແຕ່ວ່າເລື່ອງນີ້ນັ້ນ ມັນກໍບໍ່ມີຢູທູບເບີ ຫຼືວ່ານັກສ້າງຄອນເທັນຂອງໄທຄົນໃດນຳສະເໜີຂ່າວແບບເປັນຈິງເປັນຈັງໄດ້ວ່າ ມີຄົນໄທເດີເປັນຕົວການໃຫຍ່ໃນນັ້ນໃນນີ້ ເຂົ້າໄປມີສ່ວນຮ່ວມໃນການກະທຳຜິດ, ບໍ່ມີເດ້ທ່ານຜູ້ຊົມ, ບໍ່ມີ. ແລະໃນປັດຈຸບັນນີ້ ຫຼັງຈາກທີ່ເກີດມີການປິດດ່ານຊາຍແດນລະຫວ່າງໄທກັບກຳປູເຈຍ ແລ້ວກໍມີການປິດ ລຸກລາມໄປເຖິງການປິດ ກິດຈະການອີ່ຫຍັງຕ່າງໆເນາະ ລະຫວ່າງໄທກັບກຳປູເຈຍນັ້ນຫຼາຍເນາະ ຈຶ່ງເຮັດໃຫ້ພວກແກ້ງຄໍເຊັນເຕີ ພວກແກ້ງສະແກມເມີອີ່ຫຍັງຕ່າງໆນະ ທີ່ເຄື່ອນໄຫວຢູ່ໃນປະເທດກຳປູເຈຍຢ່າງຜິດກົດໝາຍໃນເມື່ອກ່ອນນັ້ນ ແຕກໄປຢູ່ໃນຫຼາຍປະເທດ. ອັນນີ້ຂ້າພະເຈົ້າກໍບໍ່ຮູ້ລະອຽດຊັດເຈນວ່າມັນແຕກອອກຈາກກຳປູເຈຍແລ້ວ ແລ້ວມັນໄປຢູ່ໃສແດ່ ອັນນີ້ກໍບໍ່ຮູ້ເນາະ ຂ້າພະເຈົ້າບໍ່ຂໍຄອນເຟີມເນາະ. ແຕ່ທີ່ແນ່ໆ ຂ້າພະເຈົ້າຄິດວ່າມັນໜ້າຈະມີສ່ວນໜຶ່ງເນາະ ທີ່ແຕກມາຢູ່ໃນປະເທດລາວຂອງພວກເຮົານີ້ເນາະ ພວກແກ້ງຄໍເຊັນເຕີ ພວກແກ້ງສະແກມເມີນະ ແລະ ນັບຕັ້ງນັ້ນມານະ ລັດຖະບານລາວພາຍໃຕ້ການນຳພາຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບສຸກຄົນໃໝ່ຂອງລາວນີ້ ໂອ້ ເພິ່ນເອົາຈິງເອົາຈັງເດ້ເນາະ ເພິ່ນທຳການຈັບກຸມຄຸມຂັງ ມີການປາບປາມ ມີການກວາດລ້າງພວກທີ່ເຮັດຜິດກົດໝາຍນີ້ນະ ບໍ່ວ່າຈະເປັນການຄ້າຂາຍຢາເສບຕິດ ການຄ້າຂາຍຂອງເຖື່ອນເນາະ ການກວາດລ້າງແກ້ງທີ່ມີອິດທິພົນ ຫຼືວ່າກໍ່ຕົວເປັນແກ້ງມີອິດທິພົນອີ່ຫຍັງຕ່າງໆນີ້ ຫ້າມຊື້ຂາຍອາວຸດປືນ ຫ້າມ ອີ່ຫຍັງເຂົາເອີ້ນວ່າ ຄອບຄອງອາວຸດປືນແບບຜິດກົດໝາຍໂດຍບໍ່ໄດ້ຮັບອະນຸຍາດ ເພິ່ນກວາດລ້າງເດັດຂາດເລີຍ. ເພິ່ນກໍອອກແຈ້ງການມາຕະຫຼອດ. ຫຼັງຈາກນັ້ນກໍມີການອອກແຈ້ງການຫ້າມບໍ່ໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບສຸກຄົນໃດເນາະ ເຂົ້າໄປມີສ່ວນກ່ຽວຂ້ອງ ຫຼືວ່າມີສ່ວນຮ່ວມໃນການກະທຳຜິດ ບໍ່ວ່າຈະເປັນການຕົວະຍົວະຫຼອກລວງຜ່ານລະບົບອອນລາຍ ເປັນຫູເປັນຕາໃຫ້ພວກແກ້ງຄໍເຊັນເຕີ ຫຼືໄປຮ່ວມໃນຂະບວນການກະທຳຜິດອື່ນໆ ການຄ້າຂາຍຜິດກົດໝາຍ ການຄ້າຢາ ການອີ່ຫຍັງຕ່າງໆນີ້ເພິ່ນຫ້າມເນາະ. ຖ້າບໍ່ດັ່ງນັ້ນແລ້ວຈະຖືກສັ່ງຢຸດປະຕິບັດໜ້າທີ່ ແລ້ວກໍຈະຖືກສອບສວນ ກ້າວໄປເຖິງວ່າໄລ່ອອກຈາກວຽກ ແລະກໍດຳເນີນຄະດີທາງອາຍາ. ອັນນີ້ ໂອ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍ ເພິ່ນເຮັດເອົາຈິງເອົາຈັງ ແລະກໍຜ່ານມານີ້ກໍເຫັນວ່າມີການຈັບກຸມຄຸມຂັງພວກເຮັດຜິດກົດໝາຍເຫຼົ່ານີ້ໄດ້ເປັນຈຳນວນຫຼາຍ ແລະໜຶ່ງໃນສິ່ງທີ່ຂ້າພະເຈົ້າເວົ້າມານັ້ນກໍຄືພວກແກ້ງຄໍເຊັນເຕີ ພວກແກ້ງຄໍເຊັນເຕີ ໃນຍຸກຂອງທ່ານນີ້ ຍຸກຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບສຸກຄົນໃໝ່ນີ້ ໂອ້ ເພິ່ນເຮັດໄດ້ດີຫຼາຍ ທ່ານຜູ້ຊົມ ເຮັດໄດ້ດີ ສາມາດຈັບກຸມຄຸມຂັງກວາດລ້າງພວກແກ້ງຄໍເຊັນເຕີ ພວກແກ້ງສະແກມເມີເຫຼົ່ານີ້ນະ ໄດ້ເກືອບວ່າລາຍວັນເດ້ທ່ານຜູ້ຊົມ ໄດ້ເກືອບວ່າລາຍວັນ ແລະ ຫຼັງຈາກກວດຄົ້ນຍຶດບັນດາອຸປະກອນອີ່ຫຍັງຕ່າງໆ ແລ້ວກໍຈັບກຸມຄຸມຂັງພວກຮ່ວມຂະບວນການອີ່ຫຍັງໄດ້ຕ່າງໆແລ້ວ ປາກົດວ່າບໍ່ມີສະເພາະແຕ່ຈີນເທົາເດ້ທ່ານຜູ້ຊົມ ອັນດັບໜຶ່ງ ອັນດັບສອງ ອັນດັບສາມນີ້ ມາໄລ່ຫຼັງກັນມາຕິດໆເນາະ ໄລ່ຫຼັງກັນມາຕິດໆ. ອັນດັບໜຶ່ງນີ້ກໍຍັງເປັນຈີນຢູ່ເນາະ ຕາມທີ່ຂ້າພະເຈົ້າສັງເກດເຫັນ ເມື່ອມີການຈັບກຸມຄຸມຂັງໃນເບື້ອງຕົ້ນໆນີ້ ອັນດັບໜຶ່ງນີ້ເປັນຈີນ 100 ເປີເຊັນເລີຍ ເກືອບວ່າເປັນຈີນ 100 ເປີເຊັນ ຖືວ່າຈີນນີ້ເປັນຫົວໂປ່ໃຫຍ່ 100 ເປີເຊັນ ໃນຈຳນວນ 400-500 ນີ້ຈະມີຈີນຢູ່ປະມານຢູ່ 300 400 ປະມານນີ້ ທີ່ເຫຼືອກໍເປັນປະເທດອື່ນເນາະ. ຮອງລົງມາແມ່ນປະເທດໃດ ທ່ານຜູ້ຊົມຮູ້ບໍ່? ປະເທດໄທ. ມີຄົນໄທເຂົ້າມາຮ່ວມຂະບວນການໃນການຕົວະຍົວະຫຼອກລວງຜ່ານລະບົບອອນລາຍ ໃນການຕົ້ມຕຸນຜ່ານລະບົບອອນລາຍນີ້ຫຼາຍຂຶ້ນ. ແຕ່ວ່າໃນໄລຍະຊ່ວງຫຼັງໆມານີ້ເນາະ ຊ່ວງໄລຍະນັບຕັ້ງແຕ່ວັນທີ 20 ມານີ້ນະ ນັບຕັ້ງແຕ່ວັນທີ 20 ເປັນຕົ້ນມານີ້ ນັບຕັ້ງແຕ່ວັນທີ 18 ເດືອນກໍລະກົດ 2026 ເປັນຕົ້ນມານີ້ ຂະບວນການຈັບກຸມຄຸມຂັງພວກແກ້ງຄໍເຊັນເຕີ ທີ່ເຂົ້າມາເຄື່ອນໄຫວຜິດກົດໝາຍຢູ່ໃນປະເທດລາວຂອງພວກເຮົານີ້ນະ ໂອ້ຍ ຈັບກຸມຄຸມຂັງໄດ້ສ່ວນໃຫຍ່ ເຈົ້າຮູ້ບໍ່ເປັນໃຜ? ເປັນໄທເດ້ບັດນີ້ເນາະ ເປັນໄທ ເປັນຄົນໄທ. ຄືຈັບໄດ້ຄັ້ງລ່າສຸດໃນມື້ວັນທີ 18 ນີ້ ປະມານຢູ່ 589 ຄົນ ເປັນຄົນໄທປະມານຢູ່ 373 ຄົນບໍເນາະ 373 ຄົນ ຄົນໄທນີ້ເປັນແກ້ງສະແກມເມີ. ຫຼັງຈາກນັ້ນກໍຈັບໄດ້ມາໂດຍຕະຫຼອດ ໂດຍສະເພາະຢູ່ໃນສະຫວັນນະເຂດນີ້ ກໍຈັບກຸມຄຸມຂັງຄົນໄທໄດ້ຫຼາຍເດ້ ເປັນແກ້ງສະແກມເມີ ຈັບໄດ້ເທື່ອລະ 100 200 ເທື່ອລະ 70-80 ເຫັນບໍ່? ລ້ວນແລ້ວແຕ່ເປັນຄົນໄທທັງນັ້ນ. ບາດນີ້ມັນກາຍເປັນອັນວ່າບໍ່ມີສະເພາະແຕ່ຈີນເທົາແລ້ວບາດນີ້ ໄທເອງກໍມີໄທເທົາແລ້ວເດ້ບາດນີ້ ເຫັນບໍ່? ໄທເອງກໍມີໄທເທົາແລ້ວ ຫຼາຍເລີຍທ່ານຜູ້ຊົມ. ຄົນໄທທີ່ອອກໄປເຮັດຜິດກົດໝາຍຢູ່ຕ່າງປະເທດ ໂດຍສະເພາະແມ່ນຢູ່ໃນບໍລິເວນຊາຍແດນນີ້ນະ ຂອງປະເທດເພື່ອນບ້ານນີ້ຫຼາຍເລີຍ ບໍ່ວ່າຈະເປັນຢູ່ກຳປູເຈຍກໍແລ້ວແຕ່ ຢູ່ລາວກໍແລ້ວແຕ່ເນາະ ຢູ່ພະມ້າກໍແລ້ວແຕ່ ໄທເທົາດຽວນີ້ຫຼາຍເລີຍ. ຂ້າພະເຈົ້າຂໍຄອນເຟີມເລີຍວ່າໄທເທົາກໍຫຼາຍບໍ່ແພ້ຈີນເດ້. ເມື່ອກ່ອນມັກໄດ້ຍິນແຕ່ວ່າຈີນເທົາ ແຕ່ດຽວນີ້ມີໄທເທົາແລ້ວທ່ານຜູ້ຊົມ ແລະ ບັນດາຢູທູບເບີ ພວກນັກສ້າງຄອນເທັນຂອງໄທທັງຫຼາຍ ພວກບັນດາສຳນັກຂ່າວຂອງໄທທັງຫຼາຍນີ້ ກໍບໍ່ໄດ້ນຳສະເໜີຂ່າວແບບເອົາເປັນເອົາຕາຍ ແບບບໍ່ໄດ້ເອົາຈິງເອົາຈັງ ຫຼືວ່າວິພາກວິຈານຢ່າງດຸເດືອດ ແບບຮ້ອນເດັດເຜັດມັນ ແກ່ພວກຄົນໄທ ຫຼືວ່າໄທເທົາ ທີ່ມາເຮັດວຽກແບບຜິດກົດໝາຍຢູ່ໃນຕ່າງປະເທດ ໂດຍສະເພາະແມ່ນຢູ່ໃນປະເທດລາວນີ້ກໍບໍ່ເດ້. ເຂົາກໍເວົ້າວິພາກວິຈານເປັນທຳມະດາ ແຕ່ກ່ອນໄດ້ຍິນແຕ່ຈີນແນວນັ້ນແນວນີ້ ແຕ່ວ່າດຽວນີ້ເຫັນໄທແລ້ວ. ຫຼັງຈາກນັ້ນກໍຄົນລາວກໍ ທາງເຈົ້າໜ້າທີ່ລາວນີ້ກໍອາດຈະມີການສົ່ງກັບ ພວກນັກຂ່າວໄທກໍອອກຂ່າວວ່າ ພວກນີ້ຈະມີການຄັດກອງຈາກເຈົ້າໜ້າທີ່ໄທ, ພວກໃດເປັນຕົວການເຂົ້າຮ່ວມຂະບວນການ, ພວກໃດທີ່ເປັນເຫຍື່ອຂອງແກ້ງ call center ອີ່ຫຍັງກໍວ່າໄປ, ເຮັດໃຫ້ການຈັບກຸມຄຸມຂັງຂອງເຈົ້າໜ້າທີ່ລາວນີ້ນະ ຈາກທີ່ມັນແບບວ່າ ໂອ້ ເຫັນພວກນີ້ເປັນຄົນບໍ່ດີ ເປັນຄົນທີ່ຊົ່ວໃນສາຍຕາຂອງສັງຄົມນະ ກາຍເປັນວ່າພວກນີ້ຖືກເຂົ້າໄປຢູ່ໃນຂະບວນການ ຖືກຕົວະຍົວະຫຼອກລວງໃຫ້ມາເປັນແກ້ງ call center. ມັນເປັນລັກສະນະແບບຊີ້ໃດ໋ ການນຳສະເໜີຂ່າວຂອງສຳນັກຂ່າວຂອງໄທກໍດີເນາະ ຂອງຢູທູບເບີຂອງໄທບາງສ່ວນເດ້ ອັນນີ້ຂ້າພະເຈົ້າບໍ່ໄດ້ເວົ້າໝົດເນາະ ບາງສ່ວນທີ່ມັກນຳສະເໜີຂ່າວອອກມາໃນລັກສະນະແບບວ່າ ບໍ່ໃຫ້ມັນເກີດກະແສຮ້ອນແຮງ ຫຼືວ່າເບິ່ງຄົນໄທໃນລັກສະນະດ້ອຍຄ່າຈົນເກີນໄປ. ອັນນີ້ມັນຄືຄວາມຈິງເນາະ ທີ່ບັນດາສຳນັກຂ່າວຂອງໄທພະຍາຍາມນຳສະເໜີ. ແຕ່ກົງກັນຂ້າມ ຖ້າຫາກວ່າເປັນປະເທດອື່ນນີ້ ໂອ້ຍ ສຳນັກຂ່າວຂອງໄທ ບັນດາຢູທູບເບີ ພວກນັກສ້າງຄອນເທັນຂອງໄທທັງຫຼາຍນີ້ ປາໂທ້ ອອກມາວິພາກວິຈານແບບຮ້ອນເດັດເຜັດມັນ ແບບເອົາເປັນເອົາຕາຍເດ້ ຈົນວ່າປະຊາຊົນຄົນໃນປະເທດນັ້ນໆນະ ກາຍເປັນຄົນບໍ່ດີໃນສາຍຕາຂອງຄົນອື່ນ ໃນສາຍຕາຂອງຊາວໂລກໄປແບບອັດຕະໂນມັດກໍວ່າໄດ້ເດ້ທ່ານຜູ້ຊົມ. ອັນນີ້ຂ້າພະເຈົ້າສັງເກດ ເວລາເກີດມີກໍລະນີແບບໄທເຮັດຜິດກັບຕ່າງປະເທດເຮັດຜິດນີ້ ການວິພາກວິຈານຂອງສຳນັກຂ່າວໄທ ຂອງຄົນໄທນີ້ ຕ່າງກັນແບບຟ້າກັບດິນເດ້. ພວກເຂົາເຈົ້າຈະພະຍາຍາມໃຫ້ມັນໂຊບຫຼາຍກວ່າ ໂຊບລົງ ອ່ອນລົງຫຼາຍກວ່າ ໃນກໍລະນີຄົນໄທເຮັດຜິດຢູ່ໃນຕ່າງປະເທດນະ ເຫັນບໍ່? ແຕ່ວ່າຖ້າເປັນຄົນປະເທດອື່ນ ໂອ້ຍ ເຂົາເຈົ້າກັດບໍ່ປ່ອຍ. ອັນນີ້ຂ້າພະເຈົ້າຢາກວ່າແນວນັ້ນ. ບັດນີ້ ຫຼັງຈາກທີ່ມີການຈັບກຸມຄຸມຂັງຄົນໄທທີ່ໄປເຮັດວຽກຢູ່ຕ່າງປະເທດແບບຜິດກົດໝາຍ ໂດຍສະເພາະຄ້າຂາຍຢາເສບຕິດອີ່ຫຍັງຕ່າງໆກໍດີເນາະ ຫຼືວ່າເປັນແກ້ງ call center ກໍດີນີ້ ສັງຄົມໄທນີ້ກໍຢາກງຽບເດ້ ຢາກງຽບກ່ຽວກັບການກ່າວຫາ ຫຼືວ່າຄຳກ່າວຫາກ່ຽວກັບວ່າຈີນເທົາ ຈີນເທົານີ້ ອັນນີ້ກໍບໍ່ຢາກຄ່ອຍມີແລ້ວໃນບັດນີ້ເນາະ ຢາກງຽບໆໄປແລ້ວ ເພາະວ່າສຸດທ້າຍແລ້ວມັນບໍ່ມີສະເພາະແຕ່ຈີນເທົາ ມັນມີທັງໄທເທົາເນາະທ່ານຜູ້ຊົມເນາະ ແລະ ຂ້າພະເຈົ້າກໍບໍ່ໄດ້ໝາຍຄວາມວ່າມີສະເພາະແຕ່ຈີນກັບໄທເດ້ ທີ່ເປັນແກ້ງ call center ນີ້ ມັນມີຫຼາຍທ່ານຜູ້ຊົມ ໃນຫັ້ນກໍມີຄົນລາວນຳ ອັນນີ້ເນາະ ມີຄົນລາວນຳ ແຕ່ຄົນລາວນີ້ຈະບໍ່ຫຼາຍເນາະ ຖ້າທຽບກັບຕ່າງປະເທດແລ້ວຄົນລາວຈະບໍ່ຫຼາຍເນາະ. ຄົນທີ່ເຂົ້າມາເຄື່ອນໄຫວແບບຜິດກົດໝາຍ ໂດຍສະເພາະເປັນແກ້ງ call center ຢູ່ໃນປະເທດລາວຂອງພວກເຮົານີ້ນະ ຫຼາຍເດ້ ມີ 10 ກວ່າສັນຊາດ ມີທັງຢູ່ໃນເອເຊຍ ອາຟຣິກາ ຢູໂຣບ ອີ່ຫຍັງອີກ ແຄນາດາກໍມີນະ ມີເກືອບວ່າທຸກທະວີບເນາະ. ຊ່ວງຫຼັງໆນີ້ກໍຈັບໄດ້ພົນລະເມືອງຂອງທະວີບອາຟຣິກາເນາະ ປະເທດຫຍັງວະ ຂ້າພະເຈົ້າກໍບໍ່ຈື່ ນາມິເບຍບໍ່ເນາະ ນາມິເບຍບໍ່ ໄດ້ປະມານຢູ່ 60-70 ຄົນເນາະ ຢູ່ແຂວງຈຳປາສັກຫັ້ນ ມີແຕ່ຜິວດຳທັງນັ້ນ ເຫັນບໍ່? ຫຼັງຈາກນັ້ນກໍມີອິນໂດເນເຊຍ ມາເລເຊຍ ສິງກະໂປກໍມີ ແຕ່ວ່າສິງກະໂປນີ້ມີໜ້ອຍເນາະ ເກົາຫຼີໃຕ້ພວກນີ້ນະ ເກົາຫຼີໃຕ້ ໄທ ຟີລິບປິນນີ້ ຈີນເນາະ ຫວຽດນາມນີ້ນະ ພະມ້າກໍມີນີ້ ເຂົ້າມາເຄື່ອນໄຫວເປັນແກ້ງ call center ຢູ່ໃນປະເທດລາວຂອງພວກເຮົາ ເຫັນບໍ່? ມັນເປັນແນວນັ້ນໃດ໋ ມັນບໍ່ສະເພາະຕັ້ງແຕ່ວ່າຈີນເທົາເນາະ ຫຼືວ່າໄທເທົາ ມັນມີຫຼາຍ ແຕ່ວ່າທີ່ກວດພົບຜ່ານຈາກການຈັບກຸມຄຸມຂັງຫັ້ນນະ ແມ່ນຈີນກັບໄທຫຼາຍທີ່ສຸດ ທ່ານຜູ້ຊົມ. ຂ້າພະເຈົ້ານີ້ ຖ້າທ່ານໃດວ່າຕິດຕາມເບິ່ງຂ່າວຄາວກ່ຽວກັບການຈັບກຸມພວກແກ້ງ call center ພວກ scammer ນີ້ນະ ຢູ່ໃນປະເທດລາວພວກນັ້ນ ໂດຍສະເພາະແມ່ນຄົນໄທນີ້ນະ ໂອ້ ຄົນລາວ ຫຼືວ່າເຈົ້າໜ້າທີ່ທາງຝ່າຍລາວນີ້ ສົ່ງກັບປະເທດໄທນີ້ບໍ່ໜ້ອຍເດ້ ໜ້າຈະຮອດ 1000 2000 ແລ້ວບໍ ເຫັນບໍ່? ມັນເປັນແນວນັ້ນໃດເນາະ. ອັນນີ້ກໍຖືວ່າເປັນນິມິດໝາຍ ຫຼືວ່າເປັນສັນຍະລັກທີ່ດີເນາະ ໃນການເອົາຈິງເອົາຈັງກ່ຽວກັບການປາບປາມພວກແກ້ງ call center ພວກຕ່າງປະເທດທີ່ເຂົ້າມາເຄື່ອນໄຫວແບບຜິດກົດໝາຍ ແລ້ວກໍສ້າງຄວາມເດືອດເນື້ອຮ້ອນໃຈ ສ້າງຜົນກະທົບດ້ານລົບຕໍ່ການພັດທະນາເສດຖະກິດສັງຄົມຂອງບ້ານເຮົາ ແລ້ວກໍສ້າງຜົນກະທົບດ້ານລົບຕໍ່ປະເທດອື່ນນັ້ນແຫຼະກໍມີເນາະ ຫັ້ນນະ ມັນເປັນລັກສະນະແບບຊັ້ນເດ້. ອັນນີ້ກໍຂອບໃຈມາຍັງພາກສ່ວນຕ່າງໆເນາະ ທີ່ເອົາຈິງເອົາຈັງໃນການປາບປາມແກ້ງກໍ່ອາຊະຍາກຳເຫຼົ່ານີ້. ຕໍ່ໄປນີ້ພວກເຮົາກໍຈະບໍ່ຄ່ອຍຈະໄດ້ຍິນຈີນເທົາອີກແລ້ວເນາະ ມັນຈະມີໄທເທົາໄດ້ບັດນີ້ເນາະ ມາແທນຈີນເທົາ ຂ້າພະເຈົ້າຢາກວ່າແນວນັ້ນເນາະ. ເອົາ ຈັ່ງໃດຈັ່ງໃດກໍຢ່າ ບໍ່ໄດ້ສະໜັບສະໜູນເດີ ກ່ຽວກັບການກາຍເປັນແກ້ງ scammer ຫຼືວ່າພວກແກ້ງ call center ແລະກໍບໍ່ຢາກວິພາກວິຈານວ່າ ມີແຕ່ໄທເທົາ ໄທເທົາເນາະ ປະເທດອື່ນກໍມີເນາະ ແຕ່ວ່າຂ້າພະເຈົ້າຢາກບອກວ່າບໍ່ມີແຕ່ຈີນເທົາແລ້ວບາດນີ້ເນາະ ໄທເທົາກໍມີເນາະ. ຄັນຊິວິພາກວິຈານອີ່ຫຍັງຕ່າງໆນະ ກໍຕ້ອງວິພາກວິຈານໃຫ້ມັນສະເໝີພາບ ໃຫ້ມັນເທົ່າທຽມກັນເນາະ ໃຜເຮັດຜິດກໍວ່າຜິດ ໃຜເຮັດຖືກກໍວ່າຖືກເນາະ. ອັນນັ້ນຂ້າພະເຈົ້າຢາກອະທິບາຍ ແລ້ວກໍຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນແນວນັ້ນ ທ່ານຜູ້ຊົມ ກ່ຽວກັບຈີນເທົາ ໄທເທົາ ຫຼືວ່າພວກທີ່ເຂົ້າມາເຄື່ອນໄຫວແບບຜິດກົດໝາຍ ຫຼືວ່າແກ້ງ call center ຢູ່ໃນປະເທດລາວຂອງພວກເຮົານີ້ ທ່ານຜູ້ຊົມ. ສະບາຍດີ.